ກາບສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີ. ມື້ນີ້ບ່າວຄວັນພາພີ່ນ້ອງມາລົງຫຍ້ານຳກັນທຸກຄົນ. ແດດ ແດດ. ຂາກ້ອງກໍບໍ່ມີທຸກຄົນເອີຍ. ນີ້ແຮງກໍຢ້ານກ້ອງຕົກ. ຫືມາແລ້ວບໍ່? ມັນຫືໄດ້ ມັນບໍ່ໄດ້. ເອົາລົງໄປເລີຍ. ຕິດແຮງກໍຢ້ານກ້ອງທະລຸ. ມັນຊິລົ້ມທຸກຄົນເອີຍ. ບາງແນ່ແຫຼະ. ເຫັນຢູ່ບໍ່ກ້ອງ? ທຸກຄົນ ກອງຫຍ້າເຮົາພູເຂົາ ເບິ່ງໃນລົດຄືແອບແຍບ ບັດເອົາລົງມາໄດ້ຮອດສາມສີ່ລົດໄຖພຸ້ນ. ເອົາລົງພາຍໃນ 1 ຊົ່ວໂມງກັບບ່າວຂວັນທຸກຄົນ. ຫຼັງຈາກລີດນົມແລ້ວກໍລ້າງເຄື່ອງ ລ້າງຄອກ ລ້າງຫຍັງແລ້ວຮຽບຮ້ອຍ ກໍໄປປັ່ນກິນເຂົ້າທຸກຄົນ. ປັ່ນກິນເຂົ້າປະມານ 10 ນາທີ ພາກັນລົງມາເອົາຫຍ້າລົງຕໍ່ທຸກຄົນ. ເມື່ອຍແຮງຕອນນີ້ ກິນນ້ຳເປັບຊີເຢັນໆເດ້ເນາະເຮີ້ຍ. ປະມານຈັກໂມງຕອນ? ຫຶ? ປະມານຈັກໂມງຕອນ? ປະມານ 11 ໂມງ ຊິເຂົ້າທ່ຽງເລີຍ ເບິ່ງດູທຸກຄົນ. ກິນເຂົ້ານັ້ນກໍຈົນຊິທ່ຽງເລີຍ ຕອນນີ້ກໍຊິທ່ຽງ. ຍັງຫຼາຍເຕີບເດ້ຫະ ບໍ່ໄດ້ແມ່ນນ້ອຍໆເດ້ຫະ. ເຫັນວ່ານ້ອຍໆ ເຍາະໆ ເຍາະໆ ມັນແໜ້ນ. ເສື້ອໂຕນີ້ເສື້ອນ້ອງມວຍທຸກຄົນ ປ່ຽນກັນໃສ່ກັບບ່າວຂວັນ ຜົວໃສ່ເມຍໃສ່. ມາບໍ່ຍິງເສື້ອເນາະ. ເສື້ອຜ້າສີ່ໂຕ ສອງຄົນໃສ່. ເສື້ອແຂນສັ້ນສີ່ໂຕ ຜົວກັບເມຍປ່ຽນກັນໃສ່. ສ່ວນສົ້ງຂາຍາວນະກະປະມານຫົກໂຕນີ້ແຫຼະ ປັນກັນຄົນລະສາມໂຕທຸກຄົນ. ມັນເປັນຫຍັງຄືບໍ່ລັອກໄວ້? ຄືບໍ່ມັດໄວ້? ອັນນີ້ຊິເປັນງົວລີດທຸກຄົນ. ເອົາຫຍ້າ ຫຍ້າອ່ອນ ຫຍ້າໃໝ່ຫັ້ນແຫຼະທຸກຄົນ ມາໃຫ້ງົວລີດກິນ ກິນແທນເຟືອງ. ໄປກ່ຽວບໍ່ທັນກໍເອົາເຟືອງໃຫ້ກິນກ່ອນທຸກຄົນ. ເຫື່ອແຕກ ເຫື່ອແຕກ. ຮ້ານຄ້າກໍບໍ່ໄດ້ໃກ້ປານໃດທຸກຄົນ ເຮົາຕ້ອງຂີ່ລົດຈັກອອກໄປທາງນອກພຸ້ນອີກ. ບາດນີ້ເພິ່ນລົດຈັກເຮົາກໍບໍ່ທັນໄດ້ມີ ກໍເລີຍບໍ່ມີລົດຂີ່ໄປນະທຸກຄົນ. ມັນເອົາລົງບໍ່ໄດ້ນະເຮີ້ຍ ມັນຍັງໜັກ. ເຊື່ອຂ້ອຍເຖາະ. ເອົາ ເຈົ້າຈ່ອຍນະກະເອົາ ເອົາ ຫຍ້າຫັ້ນແຫຼະຊິກະຫຼວດລົງນັ້ນນາ ເວົ້າບໍ່ຟັງ. ມັນຄັນຄາຍນະ ຫຍ້ານີ້. ບ່າວຂວັນນະບໍ່ໄດ້ອາບນ້ຳ ທຸກຄົນ ນ້ອງໝວຍນະອາບຢູ່ນ້ຳ ແຕ່ອາບກໍຄືບໍ່ອາບ ແລ້ວມາອາບເຫື່ອໃຫ້ຕໍ່ອີກ. ມື້ນີ້ຊິໄດ້ພັກຫຼືບໍ່? ເພາະວ່າມັນກໍຊິເຂົ້າທ່ຽງແລ້ວ ບ່າຍໂມງເຮົາກໍລົງງານແລ້ວທຸກຄົນ. ບໍ່ມີລົດແບບຂາຍນ້ຳ ປັ່ນນ້ຳຫຍັງເຂົ້າມາໃນໆເນາະ ເພາະວ່າ ຈັກຊິວ່າໃດ ຢູ່ແຄມທາງກໍບໍ່ແຄມທາງວ່າໃດທຸກຄົນ ມັນບໍ່ໄດ້ຄ່ອຍມີເຮືອນຄົນນະ ໃນທາງນີ້ນະ ເຂົາເຈົ້າກໍເລີຍບໍ່ຄ່ອຍເຂົ້າມາຂາຍນັ້ນຂາຍນີ້. ໂອ້ຍ ພໍດີກໍສອງກອງເນາະ ພໍດີ ສອງກອງພູເຂົາໃຫຍ່. ຊິເຕີມໃຫ້ມັນອີກບໍ່ນີ້? ບັດຊິອັນໄປອັນອາບນ້ຳກໍເຕີມໃຫ້ມັນອີກ. ເຄຍລົງໃຫ້ມັນໝົດແຕ່ລົດກ່ອນ. ໃຊ້ເວລາພໍດີຊົ່ວໂມງເດັດໆທຸກຄົນ. ນ້ອງໝວຍນະ ຖ້າລົງມາທຳງານ ບໍ່ໄດ້ວ່າຖ້າລົງມາທຳງານ ທຸກຄົນເອີຍ ຢູ່ບ້ານກໍຄືກັນເນາະ ແລະ ບ່າວຂວັນເຮັດຫຍັງ ນ້ອງໝວຍກໍຊິເຮັດຊ່ອຍຫັ້ນແຫຼະທຸກຄົນ ບໍ່ວ່າຊິເປັນວຽກຜູ້ຊາຍ ຫຼື ວຽກຜູ້ຍິງກໍຊ່ອຍກັນ. ແຮ່ງດີລົງມາໃກ້ບ້ານໃກ້ເມືອງເຮົາແນວນີ້ເນາະທຸກຄົນ. ເຮັດວຽກໜັກໆ ຄືຢ່າງຍໍກະສອບອາຫານ ແລ້ວກະຍໍຖັງນອກຖັງນົມ. ບາດນີ້ນ້ອງໝວຍກໍຍໍຊ່ອຍບ່າວຂວັນທຸກຄົນ ເພາະວ່າມັນໜັກທຸກຄົນ. ງານຜູ້ຊາຍກໍແມ່ນເນາະ ແຕ່ມັນໜັກທຸກຄົນ. ເບິ່ງແຕ່ກະໂຕບ່າວຂວັນ ກະໂຕນ້ອຍໆຈ່ອຍໆ ເຮັດນຳທຸກຢ່າງຈົນແລ້ວ ຈັ່ງໄດ້ເຊົາເມື່ອຍນຳກັນທຸກຄົນ. ບາງມື້ນ້ອງໝວຍເມື່ອຍແຮງ ນ້ອງໝວຍກໍຂໍພັກ ບໍ່ໄດ້ມາຊ່ອຍບ່າວຂວັນ. ຄືມື້ວານນີ້ກໍເມື່ອຍແຮງທຸກຄົນ ເລີກສວຍເຕີບ. ມື້ວານນີ້ກໍກັບບ່າວຂວັນມາເຮັດຜູ້ດຽວ ຢາຍຟາງຢາຍຫຍັງໃຫ້ງົວ ແລ້ວກໍເອົາກັບລາງລົງໄວ້. ນ້ອງໝວຍກໍພັກຜ່ອນ. ຈິງໆ ງານນ້ອງໝວຍເຮັດນະ ມີແຄ່ລ້າງຖັງຫັ້ນແຫຼະທຸກຄົນເອີຍ ແລ້ວກໍລ້າງນົມງົວ ລີດນົມຖັງ ແລ້ວກໍຍໍນົມ ແລ້ວກໍເປັນງານຜູ້ຊາຍ ຢາຍຟອກຢາຍຟາງ ເອົາຂີ້ມັນໄປຕຽມໄວ້ ຍໍຫົວອາຫານ. ແຕ່ນ້ອງໝວຍມາເບິ່ງແລ້ວມັນຫຼາຍໂພດ ງານບ່າວຂວັນນະ ນ້ອງໝວຍກໍເລີຍຊ່ອຍທຸກຄົນ. ກໍມັນໜັກເນາະ ຖ້າບໍ່ຊ່ອຍກັນມັນກໍເມື່ອຍ ຜູ້ໜຶ່ງຜູ້ດຽວມັນກໍຊິບໍ່ໄຫວເດ້ທຸກຄົນເນາະ. ເມື່ອຍກໍເມື່ອຍນຳກັນ ເຊົາກໍເຊົານຳກັນເນາະທຸກຄົນ ພັກຜ່ອນພ້ອມກັນ. ຂ້າງນີ້ກໍຊິເປັນງົວລຸ້ນ ຫຼືວ່າງົວສາວ ງົວທີ່ບໍ່ທັນໄດ້ລີດນົມ ບໍ່ທັນໄດ້ຄອດ. ກ່ອນຊິເອົາມາລີດນົມກໍຕ້ອງປະສົມໃຫ້ງົວນີ້ທ້ອງກ່ອນທຸກຄົນ ແລ້ວກໍຄອດລູກ ແລ້ວກໍຈັ່ງໄດ້ເອົາມາລີດນົມ ນົມນ້ຳເຫຼືອງມັນອອກໝົດ ແລ້ວຈັ່ງມາລີດສົ່ງຫັ້ນແຫຼະທຸກຄົນ. ເສັດເປັນທີ່ຮຽບຮ້ອຍ ເອົາລົງ ແລ້ວບັດນີ້ກໍມີແຕ່ເຕີມຫຍ້າໃຫ້ງົວທຸກຄົນ ແລ້ວກໍຊິພາກັນໄປຫາອາບນ້ຳ. ຕົວນີ້ໃຫ້ມັນບໍ່ຫຼາຍບໍ່ເຮີ້ຍ? ອີ່ມມາກກວ່າອີ່ມອີກແລ້ວ ຈົນມັນໄປນອນ ຈົນມັນຖອຍ ກິນຈົນຖອຍທຸກຄົນ ງົວກໍໄດ້. ເຕີມແຕ່ບ່ອນໃດມັນຈ່ອຍນະເຮີ້ຍ ນັ້ນນະ ບ່ອນມັນວ່າງໆນະ. ຊ່ຳນີ້ມັນກໍນອນເອເລເອມແລງພຸ້ນແຫຼະ ມັນຈັ່ງຊິລຸກມາກິນໃໝ່. ນີ້ກັບແຖວນີ້ນີ້ ກະຢາ ຫົວລີນກໍຊິເກົ້າ ອັນປະມານ 20 ກວ່າໂຕທຸກຄົນ 28 29 ນີ້ແຫຼະ. ແລ້ວກໍຫົວໄດກໍໂຕໜຶ່ງທຸກຄົນ ຫົວໄດໂຕໜຶ່ງ. ງົວລຸ້ນນີ້ 14 ໂຕ ງົວນ້ອຍນີ້ກໍຊິປະມານ 12 ໂຕທຸກຄົນ ກະແຄ່ນັ້ນແຫຼະເນາະງົວ. ແຕ່ວ່າຍາມຝົນມັນກໍຊິເປື້ອນແດ່ທຸກຄົນ ເພາະວ່າທີ່ດິນນີ້ມັນກະບ່ອນຕ່ຳບ່ອນສູງ ບ່ອນໃດຕ່ຳມັນກໍນ້ຳໄຫຼໂຮມ ຄືຢ່າງມື້ຄືນນີ້ທຸກຄົນ ບ່ອນລີດນົມນະກໍຕ່ຳເດ້ທຸກຄົນເອີຍ ຕ່ຳກວ່າບ່ອນປ່ອຍງົວອີກ ຕ່ຳກວ່າບ່ອນຄອກງົວ. ເວລາຝົນຕົກແລ້ວນ້ຳກໍໄຫຼລົງໄປໂຮມ ນ້ຳຈະຖ້ວມໝົດມື້ຄືນນີ້. ຄລິບທີ່ນ້ອງມວຍຖ່າຍໃຫ້ເບິ່ງນັ້ນແຫຼະທຸກຄົນ ນ້ຳຖ້ວມ ບ່ອນໄວ້ຫົວອາຫານກໍຖ້ວມ ບ່ອນລີດກໍຖ້ວມ ບ່ອນມ້ຽນກະສົງກະສອບຖ້ວມໝົດ ເພາະວ່ານ້ຳໄຫຼໄປໂຮມບ່ອນດຽວແຫຼະ ນ້ຳໄຫຼຫຼາຍທາງ ຈະລົງໄປໂຮມບ່ອນດຽວ. ພໍບໍ່ເຮີ້ຍ? ໄປ ໃຫ້ພັກຜ່ອນ ດຽວສະຫຼົບເປັດ. ອັນນີ້ໄດ້ເອົາໄວ້ນີ້ ແນວຕັກນີ້ ອັນນີ້ນີ້ກໍເອົາໄວ້ນຳ ອັນກະຖາງນີ້ ກະຖາງເອົາມາເຮັດຂາກ້ອງ ຄຸ ທາງນັ້ນເດ້ເນາະ ບໍ່ໄດ້ຍ້າຍອີກບໍ່? ພໍແລ້ວເນາະ ປົດເອົາໃນກະເປົານະ. ກະເປົາຄູ່ໃຈນ້ອງມວຍ ມີສອງໃບທຸກຄົນ ໃບໜຶ່ງເອົາໄວ້ຢູ່ເຮືອນ ຢ້ານມັນເກົ່າ. ບັນຍາກາດມື້ນີ້ກໍຄືແດດແຮງທຸກຄົນ ມື້ວານນີ້ກໍຄືກັນແຫຼະ ກາງເວັນນະແດດ ແມ່ນ ພໍຄ່ຳມາແລ້ວກໍຝົນຕົກ ທັງວ່າ ຟ້າແມບເຫຼື້ອມ ທັງຝົນທັງລົມ ໃສ່ໄປເຫາະ. ແລະທຸກຄົນ ນ້ອງມວຍຊິໄດ້ລາຄລິບແຕ່ພຽງເທົ່ານີ້ເດີ ພໍ້ກັນຄລິບໜ້າທຸກຄົນ. ຂອບພະຄຸນທຸກກຳລັງໃຈເດີທຸກຄົນ ພໍ້ກັນຄລິບໜ້າ ສະບາຍດີ.